ນະມັດສະການຄຸນພະສີລັດຕະນະໄຕ ເປັນທີ່ເຄົາລົບຢ່າງສູງຍິ່ງ. ຂໍນະມັດສະການພະເດດພະຄຸນພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ອົງບິດາຈານ ດ້ວຍຄວາມເຄົາລົບນັບຖືຢ່າງສູງ. ນະມັດສະການພະເຖລານຸເຖລະ ດ້ວຍຄວາມເຄົາລົບນັບຖື. ຈະເລີນພອນພໍ່ອອກທີ່ຮັກແພງ, ແມ່ອອກທີ່ຮັກແພງ ແລະ ນັບຖື. ຖ້າເວົ້າແບບວັດກໍແມ່ນພໍ່ອອກແມ່ອອກ, ຖ້າເວົ້າແບບຊາວບ້ານກໍແມ່ນທ່ານຍິງທ່ານຊາຍທີ່ຮັກແພງນັບຖື. ຖ້າເວົ້າແບບພາສາວັດລະດັບສູງຂຶ້ນໄປອີກ ວ່າກໍຈະເລີນພອນອຸປາສົກອຸປາສິກາ ດ້ວຍຄວາມເມດຕາທຳ. ມື້ນີ້ເອົາຄົບທັງສາມແບບ ເພາະວ່າລາວເຮົານີ້ເປັນປະເທດທີ່ມີວັດທະນະທຳອຸດົມສົມບູນດ້ວຍຮີດຄອງປະເພນີວັດທະນະທຳ ແລະ ພາສາປາກເວົ້າຢ່າງກວ້າງຂວາງ. ມື້ນີ້ກໍເອົາເລີຍໃຫ້ຄົບທັງສາມ. ໃນພໍ່ອອກແມ່ອອກທີ່ເປັນນິສິດສຳພັນນັກສຶກສາລາວປະເທດຝຣັ່ງເສດ, ເຊິ່ງໄດ້ຫວນກັບລ້າວຕ່າວຄືນບ້ານເກີດເມືອງນອນຄົບຮອບ 49 ປີ. 49 ປີ. ດົນໄດ໋ເນາະ, ດົນ. ໄດ້ເຮັດບຸນພົບປະຄັ້ງທີ 4 ເນາະ, 49 ປີ ໄດ້ເຮັດງານພົບປະສີ່ເທື່ອ ເພື່ອຮັດແໜ້ນຄວາມຮັກແພງ ຄວາມສາມັກຄີ, ເພື່ອເປັນການຢື້ຢາມຖາມຂ່າວ ສືບຕໍ່ສາຍສຳພັນທີ່ດີ ທີ່ບັນດາພໍ່ອອກແມ່ອອກເຄີຍມີຕໍ່ກັນໃນອະດີດ. ພໍມາເບິ່ງໃນການບັນທຶກວ່າ ສຳເລັດການສຶກສາແລ້ວກັບຄືນສູ່ມາຕຸພູມ 49 ປີ. ສຳລັບພວກອາດຕະມາຜູ້ເປັນຮຸ່ນລູກຮຸ່ນຫຼານກໍຮູ້ໄດ້ເລີຍວ່າ ໃນຂະນະນັ້ນ ປະເທດຊາດບ້ານເມືອງເຮົາກຳລັງຫຍຸ້ງຍາກສັບສົນ ອັນເນື່ອງດ້ວຍການປ່ຽນແປງລະບອບການເມືອງການປົກຄອງ. ຖ້າຫາກບຸກຄົນນັ້ນໆບໍ່ມີຈິດໃຈຮັກເຊື້ອແພງຊາດ, ຮັກບ້ານເກີດເມືອງນອນ, ຮັກຜືນແຜ່ນດິນແທ້ໆ ຄືຊິບໍ່ກັບ. ເປັນຫຍັງຈັ່ງວ່າຄືຊິບໍ່ກັບ? ເພາະວ່າເຫັນເພິ່ນຍ້າຍກໍຫຼາຍ, ແຕ່ວ່າເຫັນກັບມາກໍບໍ່ໜ້ອຍ. ອັນນີ້ມັນເປັນເຄື່ອງວັດແທກທາງດ້ານຈິດໃຈ ວ່າບັນດາພໍ່ແມ່ທຸກທ່ານຢູ່ໃນທີ່ນີ້ ເປັນບຸກຄົນທີ່ຮັກເຊື້ອແພງຊາດ, ຮັກບ້ານເກີດເມືອງນອນ, ຮັກມາຕຸພູມຢ່າງສຸດເຊິ່ງ. ອັນນີ້ແມ່ນນ້ຳໃຈອັນປະເສີດສູງສຸດທີ່ສະແດງອອກໃຫ້ລູກຫຼານຜູ້ເກີດໃໝ່ໃຫຍ່ລຸນນີ້ໄດ້ເຫັນ. ຈັກຊິແມ່ນແທ້ຫຼືບໍ່? ຮຸ່ນລູກຮຸ່ນຫຼານມາອ່ານເບິ່ງເກມໄດ໋, ອ່ານເບິ່ງເກມວ່າ 49 ເພິ່ນປົດປ່ອຍ 50. ເພາະສະນັ້ນໃນເວລານັ້ນກຳລັງຫຍຸ້ງຍາກຫຼາຍ, ແຕ່ບັນດາພໍ່ແມ່ທັງຫຼາຍກັບຄືນ ເພື່ອຫຍັງ? ເພື່ອມາສືບຕໍ່ປົກປັກຮັກສາ, ສ້າງສາພັດທະນາປະເທດຊາດບ້ານເມືອງຂອງເຮົາ. ມີສ່ວນຮ່ວມທຸກໜ້າທີ່ວຽກງານ, ປະສົບຜົນສຳເລັດທຸກໜ້າທີ່ວຽກງານ, ຈົນປະເທດຊາດບ້ານເມືອງເຮົາມີຄວາມຈະເລີນສີວິໄລກ້າວໜ້າມາຮອດຈຸດນີ້. ມາຮອດຈຸດນີ້ ຜູ້ບຸນບໍ່ຫຼາຍ ບໍ່ທັນໄດ້ເຫັນປະເທດລາວໃນຍຸກ 2026. ພໍ່ແມ່ທຸກທ່ານເປັນບຸກຄົນທີ່ມີບຸນຫຼາຍ, ເປັນຜູ້ມີຈິດໃຈທີ່ເຂັ້ມແຂງຕັ້ງໝັ້ນ, ໄດ້ຢູ່ຮອດສະຫຼອງ ສປປ ລາວ ຄົບຮອບ 50 ປີ. ແລະ ໄດ້ເຫັນປະເທດລາວໃນຍຸກປີ 2026 ວ່າມີການເຕີບໃຫຍ່ຂະຫຍາຍໂຕຫຼາຍໜ້ອຍພຽງໃດ. ອັນນັ້ນກໍເປັນເລື່ອງທາງຄອງໂລກ. ແລະ ທີນີ້ທາງຍາດໂຍມມີຈຸດປະສົງວ່າງານພົບປະສັງສັນ ເພື່ອກະຊັບຮັດແໜ້ນສາຍສຳພັນທີ່ດີງາມ. ເພິ່ນປາລົບວ່າ ເຮົາມາສຶກສາເລື່ອງບຸນສັງຂານປີໃໝ່ລາວ ເປັນການແລກປ່ຽນບົດຮຽນເຊິ່ງກັນແລະກັນ ວ່າອັນໃດຄວນ ອັນໃດບໍ່ຄວນ, ອັນໃດຖືກ ອັນໃດບໍ່ຖືກ, ອັນໃດປີໃໝ່ ອັນໃດປີເກົ່າ. ສຳລັບມື້ນີ້ອາດຕະມາກໍຈະນຳສະເໜີໂດຍສັງເຂບ ກໍຄືວ່າໂດຍຫຍໍ້ ແຕ່ໃຫ້ເຂົ້າໃຈງ່າຍ ແລະ ກໍຈັບເອົາປະເດັນ ໃນເລື່ອງບຸນປີໃໝ່ນີ້ໃຫ້ໄດ້ເນາະ. ປະເທດລາວເຮົາດັ່ງທີ່ວ່າແລ້ວ ເປັນຄົນທີ່ໃຈກວ້າງ, ຄົນລາວຮັບໄດ້ທຸກວັດທະນະທຳ, ມີໄມຕີກັບທຸກຄົນທຸກຊາດທີ່ເຂົ້າມາສູ່ຜືນແຜ່ນດິນອັນນີ້, ມີຄວາມເປັນມິດກັບທຸກຄົນ. ດ້ວຍເຫດນັ້ນ ປະຊາຊົນລາວເຮົາຈຶ່ງມີວັດທະນະທຳ, ມີຄວາມເຊື່ອຖືຫຼາກຫຼາຍ. ໂດຍສະເພາະເລື່ອງການເຮັດບຸນປີໃໝ່ນີ້ ເຮົາຫຼາຍປີໃໝ່. ປີໃໝ່ແບບສາກົນເຮົາກໍສະຫຼອງເນາະ, ປີຄຣິສຕະສັກກາດ 1 ມັງກອນ ເຮົາກໍສະຫຼອງພ້ອມກັບໂລກເພິ່ນ. ປີໃໝ່ຂອງພີ່ນ້ອງຫວຽດນາມ, ພີ່ນ້ອງຈີນ, ເຮົາເອີ້ນວ່າກຸດຈີນ, ກຸດຫວຽດ, ເຮົາກໍສະຫຼອງ. ບຸນປີໃໝ່ພີ່ນ້ອງກຸດຫວຽດກຸດຈີນນີ້ສະຫຼອງກໍຄັກຢູ່, ໄດ້ສັນເຂົ້າຕົ້ມໃຫຍ່, ໄດ້ສັນເຂົ້າໜົມແຊບ, ລາງເທື່ອກໍໄດ້ຮັບອັງເປົານຳເພິ່ນ. ອາດຕະມາເປັນລາວຮ້ອຍ ໄດ້ມີສິດຮັບບໍ່? ມີ ວ່າຊັ້ນ. ມີກໍເອົາມາ. ປີໃໝ່ຈີນ ປີໃໝ່ຫວຽດ ເຮົາກໍຮັບນຳເພິ່ນ. ແລ້ວປີໃໝ່ແບບຈຸນລະສັງກາດ ຄືບຸນສັງຂານປີໃໝ່ ເຮົາກໍຮັບ ກໍປະຕິບັດ. ແລ້ວກໍປີໃໝ່ແບບພຸດທະສັງກາດ ຄືສະຫຼອງວັນວິສາຂະບູຊາ ເຮົາກໍຮັບ. ຫຼາຍປີໃໝ່. ບັດນີ້ເຮົາມາແຍກແຕ່ລະປີໃໝ່. ເຮົາມາເວົ້າຊາດຕິພັນລາວເຮົານີ້ຊະ. ຊາດຕິພັນລາວເຮົາດັ້ງເດີມແທ້ໆນະ, ປີໃໝ່ມັນເດືອນຈຽງຂຶ້ນ 1 ຄ່ຳ ຫຼື ເດືອນ 1 ຂຶ້ນ 1 ຄ່ຳ, ເດືອນ 1 ລາວ. ອັນນັ້ນປີໃໝ່ດັ້ງເດີມຂອງຊາດຕິພັນລາວເຮົາແທ້ໆ, ແຕ່ເປັນປີບໍ່ມີໂຕເລກ, ເປັນປີບໍ່ມີໂຕເລກ. ເຮົາເອີ້ນວ່າ ສວດ ສະຫຼຸ ຂານ ເທາະ ມະໂລງ ມະເສງ ມະເມຍ ມະແມ ວອກ ລະກາ ຈໍກຸນ ຄົບໄປໜຶ່ງຮອບ. ໜຶ່ງຮອບຈະມີຢູ່ 12 ປີ, ໜຶ່ງຮອບມີ 12 ປີ. ລາງເທື່ອລູກຫຼານຖາມຜູ້ເຖົ້າຜູ້ແກ່, ລາງເທື່ອຊິເຮັດບັດປະຊາຊົນຖາມ, ອີ່ພໍ່ເຈົ້າເກີດປີໃດ? ພໍ່ເກີດປີຂານນະລູກ, ໄລ່ໃຫ້ແດ່ ພໍ່ໄດ້ຈັກປີ? ຫຼານຊາຍນີ້ກໍງົງຄືກັນ, ໄດ້ໄປຖາມຄົນອ້ອມຂ້າງວ່າໄດ້ຈັກຮອບ, ມາໄລ່ຮອບ. ແລ້ວເຈົ້າເກີດມື້ຫຍັງອີ່ພໍ່? ມື້ວັນສິນ ເຈົ້າຫົວຕີກອງແລງ ພໍດີເກີດ. ມັນປີໃດແທ້ໆກໍ ພໍ່ເພິ່ນວ່າປີເພິ່ນໄປເຮັດໄຮ່ຢູ່ຕີນພູ ໜູກິນເຂົ້າຫຼາຍໆ ແມ່ນປີນັ້ນແຫຼະພໍ່ເກີດ. ປີບໍ່ມີໂຕເລກ, ປີບໍ່ມີໂຕເລກ. ໂດຍເພິ່ນອາໄສສັດ 12 ປະເພດນັ້ນ ເປັນສັນຍາລັກຂອງແຕ່ລະປີ, ເພິ່ນຈຶ່ງເອີ້ນວ່າປີນັກສັດເນາະ, ປີນັກສັດ. ເຊັ່ນວ່າ ສວດ ເພິ່ນເອົາໂຕຫຍັງເປັນສັນຍາລັກ? ໂຕໜູ. ສະຫຼຸ ເອົາໂຕງົວ, ຂານ ເອົາໂຕເສືອ ເປັນຕົ້ນ, ເປັນຕົ້ນ, ເປັນສັນຍາລັກແຕ່ລະປີ, ແຕ່ລະປີ. ແລ້ວບັດນີ້ ສັດແຕ່ລະປະເພດມີມາແຕ່ໃສ? ເພິ່ນກໍມີຕຳນານຂອງເພິ່ນ. ເຮົາເຄີຍໄດ້ຍິນວ່າ ປູ່ສັງກະສາ ຍ່າສັງກະສີ, ປູ່ສັງໄຄສາ ຍ່າສັງໄຄສີ, ມະນຸດຄູ່ແລກຂອງໂລກ, ຄູ່ທຳອິດຂອງໂລກ. ເພິ່ນເກີດລູກຂຶ້ນມາຜູ້ທີໜຶ່ງ, ເພິ່ນກໍເອົາດິນໜຽວ ຫຼື ດິນດາກ. ແຕ່ກີ້ເດັກນ້ອຍເຮົາຊົນນະບົດຫຼິ້ນດິນດາກ, ດິນໂພນປວກມັນອ່ອນໆຍາມເຊົ້າ ຫຼືວ່າດິນເອົາມານວດມາຕຳເອົາກໍໄດ້, ເອົາມາປັ້ນເປັນຮູບໂຕໜູໃຫ້ລູກຫຼິ້ນ. ອັນນີ້ເອີ້ນວ່າສວດ. ຜູ້ທີສອງ ປີຖັດມາເກີດອີກ, ເອົາມາດິນໜຽວມາປັ້ນເປັນໂຕງົວໃຫ້ລູກຫຼິ້ນ, ເອີ້ນວ່າສະຫຼຸ. ແລ້ວກໍໄລ່ໄປຄົບ 12 ຄົນ, 12 ສັດ ປັ້ນໃຫ້ລູກຫຼິ້ນ, ກໍເລີຍເອີ້ນຕາມນັ້ນ, ເອີ້ນຕາມນັ້ນ. ຮອບໜຶ່ງມີຢູ່ 12 ປີ, ຮອບໜຶ່ງມີຢູ່ 12 ປີ. ແລ້ວບັດນີ້ເດືອນເດ້ ບັດນີ້ເພິ່ນກໍມາໄລ່ຕາມຈັນທະລະຄະຕິ ກໍຄືເດືອນດາວຕ່າງໆທີ່ຂຶ້ນມາ 1 ຄ່ຳ 2 ຄ່ຳ 3 ຄ່ຳ, ມື້ໜຶ່ງກັບຄືນໜຶ່ງ ເພິ່ນຈະເອີ້ນວ່າຄົບຮອບ, ມື້ໜຶ່ງຄືນໜຶ່ງຄົບຮອບ. ຖ້າເດືອນຄູ່ໃຫ້ດັບ 15 ຄ່ຳ, ຖ້າເດືອນຄີກໃຫ້ດັບ 14 ຄ່ຳ, ຍົກເວັ້ນ 4-5 ປີໃດການຄຳນວນໂຫລາສາດມັນເສດ, ມັນຈະມາດັບເດືອນ 7 ດັບ 15 ຄ່ຳ, ຄ້າຍໆຄືວັນທີ 29 ກຸມພານະ. ລາງເທື່ອຜູ້ໃດເກີດວັນທີ 29 ກຸມພາ ໂອ້ ບໍ່ຄ່ອຍໄດ້ສະຫຼອງເບີດເດນຳໝູ່ ດົນໆມັນຈັ່ງມີເທື່ອໜຶ່ງ 29 ກຸມພາ ສ່ວນຫຼາຍຮອດ 28 ແລ້ວກໍໝົດ. ເດືອນມັນກໍມີ 12 ເດືອນຄືກັນ ເດືອນຈຽງ ເດືອນຍີ່ເນາະ ພາສາລາວເດີມເຮົາໄດ໋ ເດືອນຈຽງ ເດືອນຍີ່ ເດືອນສາມ ເດືອນສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຫ້າຫົກປີໃດ ການໂຄຈອນຂອງດາວຕ່າງໆ ບໍ່ກົງກັບການໂຄຈອນຂອງພະອາທິດ ຫຼືວ່າມັນບໍ່ຖືກຕາມສຸລິຍະຄະຕິ ເພິ່ນຈະຫຍໍ້ເວລາເຂົ້າ ປີນັ້ນໃຫ້ມີ 13 ເດືອນ ເອີ້ນວ່າອະທິກະມາດ ເພື່ອໃຫ້ມັນເຂົ້າກັນ. ນັ້ນກໍຄືປີນີ້ນີ້ເປັນປີມີ 13 ເດືອນ ເອີ້ນວ່າອະທິກະມາດ ແປດສອງຫົນ ຫຼືວ່າແປດສອງເທື່ອ. ອັນນີ້ຍົກໃຫ້ເຫັນວ່າ ນີ້ແມ່ນປີໃໝ່ແບບລາວເດີມເຮົາແທ້ໆເດີ ພໍ່ເດີ ແມ່ເດີ. ເດືອນຈຽງຂຶ້ນ 1 ຄ່ຳ ຄືມື້ປ່ຽນປີນັກສັດ ຄືມື້ປ່ຽນປີນັກສັດ ຄືປັດຈຸບັນນີ້ມັນປີຫຍັງ? ປີມະໂລງເນາະ. ອັນແທ້ທີ່ຈິງປີມະໂລງເພິ່ນປ່ຽນມາຕັ້ງແຕ່ເດືອນ 1 ຂຶ້ນ 1 ຄ່ຳພຸ້ນແຫຼະ ບໍ່ແມ່ນຊິມາປ່ຽນພ້ອມສັງຂານນີ້ ບໍ່ແມ່ນໃດ໋ ແລ້ວກໍບໍ່ໄດ້ປ່ຽນພ້ອມວັນທີ 1 ມັງກອນ ບໍ່ແມ່ນ ປ່ຽນແຕ່ເດືອນ 1 ຂຶ້ນ 1 ຄ່ຳ. ການສະຫຼອງປີໃໝ່ລາວເຮົາແຕ່ດັ້ງເດີມແທ້ໆ ແຕ່ເຮົາຍັງບໍ່ມີພຸດທະສາສະໜາ ຍັງບໍ່ມີຮີດອື່ນເຂົ້າມາ ຍັງເປັນແບບຊາດຕິພັນລາວເຮົາແທ້ໆ. ການສະຫຼອງປີໃໝ່ເພິ່ນກໍຫາກມີ ປັດຈຸບັນນີ້ເຫຼືອນຳພີ່ນ້ອງເຜົ່າມົ້ງ ເອີ້ນວ່າບຸນກິນຈຽງ ແລະ ເຫຼືອຢູ່ນຳພີ່ນ້ອງເຜົ່າກຶມມຸ ເພິ່ນເອີ້ນວ່າບຸນເກີກ ບຸນສະຫຼອງຜົນສຳເລັດໃນການປູກຝັງ ເພິ່ນເອົາໄປສະຫຼອງພ້ອມກັນ. ເພິ່ນວ່າເຈົ້າຂອງພື້ນທີ່ໃນແຜ່ນດິນລາວເຮົາແທ້ໆ ດັ້ງເດີມຫັ້ນ ອາດຈະແມ່ນພີ່ນ້ອງເຜົ່າກຶມມຸເປັນເຈົ້າຂອງ ເປັນພວກຜິວຄຳ ເປັນເຈົ້າຂອງດັ້ງເດີມ ເຂົາເຈົ້າກໍຍັງສືບຮີດຄອງນີ້ຢູ່ ແຕ່ຊາດຕິພັນລາວທີ່ມີຜິວຂາວ ຫຼື ຜິວເຫຼືອງນີ້ ອາດຈະແມ່ນມີການໂຍກຍ້າຍເຂົ້າມາ ແລ້ວກໍພັດທະນາຂຶ້ນ ແລ້ວກໍມີອຳນາດທາງດ້ານການປົກຄອງລັດ ເປັນຊາດຕິພັນທີ່ມີອຳນາດເນາະ ມີອຳນາດທາງຝ່າຍປົກຄອງ. ເຫັນບໍ່? ໃນຮີດຂອງທາງລາຊະສຳນັກບູຮານ ເວລາເພິ່ນປະກອບພິທີຕ່າງໆ ເພິ່ນວ່າເອົາອ້າຍໃຫຍ່ມານັ່ງທາງໜ້າ ຫຼືວ່າໃຫ້ຍ່າງອອກກ່ອນ ອັນນັ້ນແມ່ນພີ່ນ້ອງເຜົ່າກຶມມຸ ພີ່ນ້ອງເຜົ່າກຶມມຸ. ອັນນີ້ແມ່ນແບບລາວເດີມ ເອົາພໍເທົ່ານີ້ກໍໄດ້ແລ້ວເນາະ. ອັນນີ້ເອີ້ນວ່າປີນັກສັດ ປີໃໝ່ແບບຊາດຕິພັນລາວເຮົາແທ້ໆນີ້ນະ. ຕໍ່ມາ ເຮົາໄດ້ນັບຖືພະພຸດທະສາສະໜາ. ພະພຸດທະສາສະໜາໃນລາວເຮົານີ້ ທີ່ເກີດຂຶ້ນນຳມາສູ່ ຜືນແຜ່ນດິນລາວເຮົານີ້ກະຫາກມີມາພຸ້ນແຫຼະ ຕັ້ງແຕ່ສະໄໝບຸລີຈັນອວຍລວຍ ສ້າງເມືອງວຽງຈັນພຸ້ນແຫຼະ ເລີ່ມສ້າງພະທາດຫຼວງອົງທຳອິດ ບໍ່ແມ່ນອົງພະເຈົ້າໄຊເສດຖາສ້າງເດີ ອົງທຳອິດພຸ້ນ ພະເຈົ້າໄຊເສດຖາມາສ້າງຄອບອີກເທື່ອໜຶ່ງ. ເຮົາກໍມີພຸດທະສາສະໜາ ແລ້ວກໍຕໍ່ມາເຮົາກໍໄດ້ຮັບອິດທິພົນພຸດທະສາສະໜາມາຈາກພາກເໜືອ ຄືປະເທດພະມ້າສະໄໝບູຮານ ເຊັ່ນວ່າອານາຈັກມອນພຸກາມນັ້ນນະ ພະມ້າເພິ່ນກໍຫຼາຍອານາຈັກເນາະ ທ້ອນໂຮມເຂົ້າກັນເປັນເບີມານີ້ນະ ເພິ່ນກໍມີຫຼາຍ. ເຮົາໄດ້ຮັບພຸດທະສາສະໜາມາທາງນັ້ນ ເຮົາຈຶ່ງມີອັກສອນທຳ ອັກສອນທຳໜັງສືຜູກແມ່ນໜັງສືມອນ ມາພັດທະນາເປັນທຳລາວ ສຳລັບຈາລຶກພະທຳຄຳພີ ເຮົາເອີ້ນວ່າໂຕທຳ. ຕໍ່ມາເຮົາໄດ້ຮັບພຸດທະສາສະໜາຈາກປະເທດກຳປູເຈຍ ສະໄໝພະເຈົ້າຟ້າງຸ່ມ 600 ກວ່າປີນີ້ ເຮົາໄດ້ຮັບອີກ. ການຮັບພຸດທະສາສະໜາແບບນີ້ເພິ່ນເອີ້ນວ່າລະບົບບູລະນາການ ແປວ່າປັບປຸງໃຫ້ແທດເໝາະກັບລະບົບການປົກຄອງ ເພື່ອຮັບໃຊ້ທາງຝ່າຍບ້ານເມືອງ ຄືອົບຮົມພ່ຳສອນພໍ່ແມ່ປະຊາຊົນໃຫ້ມີສິນມີທຳ ເປັນຄົນດີ ເອື້ອອຳນວຍໃຫ້ແກ່ການປົກຄອງລັດ ຫຼື ປົກຄອງອານາຈັກ ເລີຍເປັນລະບົບບູລະນາການ. ອັນນີ້ແມ່ນພະມະຫາປາສະມັນຕະເຖລະ ເກີດມາປາກົດວ່າສະໝອງເປັນອັດສະລິຍະ ຮຽນເກັ່ງ ບຶດດຽວໜຶ່ງຮຽນຈົບໄຕເພດ. ຄຳວ່າໄຕເພດນີ້ໝາຍເຖິງຄຳພີພະເວດເນາະ ໝາຍເຖິງຈົບໄຕເພດ. ແມ້ກະທັ່ງຮູ້ຮອດພາສາສັດ ສັດລົມກັນກໍເຂົ້າໃຈ ທ້າວທຳມະບານ. ກຽດຊື່ສຽງແລະຊ່າລືໄປ ຄົນທັງຫຼາຍຮັບຮູ້ຍ້ອງຍໍສັນລະເສີນ. ການຊ່າລືມັນດັງຮອດສະຫວັນພຸ້ນນະ ຮອດພະພົມພຸ້ນນະ. ພະພົມລະ ໂອ້ ຊິມີຜູ້ມາເກັ່ງກວ່າບໍ່ໄດ້ ຕ້ອງໄດ້ໄປຫັກລ້າງ ເກີນໜ້າເກີນຕາບໍ່ໄດ້ແລ້ວ. ກໍເລີຍລົງມາ ມາຖາມ ເຈົ້ານີ້ບໍ່ຊື່ທຳມະບານ? ໂດຍ ຂ້ານ້ອຍນີ້ແຫຼະ. ເຈົ້າມີຄວາມຮູ້ຄວາມສາມາດທີ່ເຂົາສາລືແມ່ນເຈົ້າແມ່ນບໍ່? ໂດຍ. ມາ ເຮົາມາພະນັນກັນວ່າເຈົ້ານີ້ຊິມີຄວາມຮູ້ຫຼາຍສ່ຳໃດ. ທ້າວທຳມະບານກໍຕົກລົງນະ ໂອເຄນຳກະບິນລະພົມ. ກະບິນລະພົມມາຄິດວ່າ ຖ້າຈະຕັ້ງບັນຫາຖາມທຳມະບານນີ້ ທີ່ມີໃນຄຳພີດີກາຕ່າງໆນີ້ນະ ທຳມະບານນີ້ຕ້ອງຕອບໄດ້. ເພາະສະນັ້ນ ຫາບັນຫາທີ່ບໍ່ມີຈາລຶກໃນຄຳພີມາຖາມ ຈັ່ງໃດກໍຊິຫັກລ້າງທຳມະບານ. ເລີຍຕົກລົງກັນວ່າ ຖ້າທຳມະບານຕອບບັນຫາບໍ່ໄດ້ ຕ້ອງໃຫ້ກະບິນລະພົມຕັດຄໍບູຊາ. ຖ້າຫາກວ່າທຳມະບານຕອບບັນຫາໄດ້ ຕັດຄໍກະບິນລະພົມບູຊາ. ເອົາຄໍ ເອົາຫົວຂັນລົງຂັນກັນ. ກໍຕົກລົງ ຕົກລົງແລ້ວ ບັດນີ້ຂໍເວລາ 7 ມື້ຊິມາຕອບ. ໃນໄລຍະ 5-6 ມື້ ທ້າວທຳມະບານໄດ້ໄປຄົ້ນຄວ້າຄຳພີດີກາ ທົບທວນໝົດ ຄຳພີນ້ອຍ ຄຳພີໃຫຍ່ ບໍ່ມີ ເລື່ອງນີ້ບໍ່ມີ. ເລື່ອງນັ້ນຄືເລື່ອງຫຍັງ? ເພິ່ນຖາມວ່າ ໜຶ່ງ ຕອນເຊົ້າລາສີຂອງຄົນຢູ່ໃສ? ຕອນສວຍລາສີຂອງຄົນຢູ່ໃສ? ຕອນຄ່ຳລາສີຂອງຄົນຢູ່ໃສ? ບໍ່ມີໃນຄຳພີ ທຳມະບານຮຽນບໍ່ພໍ. ໂອ້ຍ ຕາຍແລ້ວ ບັດນີ້ຈັ່ງໃດ ຕອບບໍ່ໄດ້ ຄໍກໍຊິຂາດ. 5 ມື້ 6 ມື້ ໂອ້ ບໍ່ໄດ້. ຄົນລະດັບທຳມະບານຊິໃຫ້ກະບິນລະພົມຕັດຄໍບໍ່ໄດ້ ໄປຕາຍເອງດີກວ່າ ລູກຜູ້ຊາຍບໍ່ຢູ່ແລ້ວ. ກໍເລີຍໜີອອກຈາກບ້ານເຮືອນໄປ ຫວັງຊິໄປຕາຍດາບໜ້າ ຕາຍກໍຕາຍ ແຕ່ບໍ່ໃຫ້ຜູ້ໃດຕັດຄໍ. ໄປກໍໄປຮອດຕົ້ນໄຮໃຫຍ່ຕົ້ນໜຶ່ງ ເມື່ອຍແລ້ວກໍນອນພັກຢູ່ເຄົ້າຕົ້ນໄຮຫັ້ນແຫຼະ ນອນພັກເທີງກໍຢູ່ຫັ້ນ ຫາຍໃຈພະງາບພະເງີຍຢູ່ຫັ້ນ. ໃນແລງມື້ນັ້ນ ນົກອິນຊີ ບ້ານເຮົາເອີ້ນແຫຼວຮຸ້ງເນາະ ຕົວນົກຮຸ້ງ ນົກຮຸ້ງນີ້ມີປາກົດໃນວັນນະຄະດີເລື່ອງໃດແດ່? ເລື່ອງນາງຄຳກອງຫັ້ນເດ້ ນົກຮຸ້ງມາກິນຄົນເດ້ ຈັ່ງເອົານາງປະທຸມມາໄປເຊື່ອງໄວ້ໃນກອງຫຼວງ ຈຶ່ງເອີ້ນວ່ານາງຄຳກອງ. ນົກຮຸ້ງ ແຫຼວຮຸ້ງ ເວົ້າເປັນພາສາໃຫ້ເຂົ້າໃຈງ່າຍດຽວກັນ ນົກໃຫຍ່ ນົກໃຫຍ່ທີ່ສຸດ. ສອງຜົວເມຍມາພັກຢູ່ຕົ້ນໄຮໃຫຍ່ຫັ້ນກໍລົມກັນ. ນົກໂຕຂວັນວ່າ ມື້ອື່ນນີ້ຊິພາໄປກິນອາຫານແຊບໆ ກະບິນລະພົມຊິຕັດຄໍທຳມະບານ ເນື້ອຊາຍໜຸ່ມນີ້ແຊບ ຊິພານ້ອງໄປກິນ. ເມຍພັດຖາມວ່າ ເປັນຫຍັງຈັ່ງຊິຖືກຕັດຄໍ? ໂອ້ ຕອບບັນຫາບໍ່ໄດ້. ບັນຫານັ້ນແມ່ນບັນຫາຫຍັງ? ນົກຮຸ້ງໂຕຜົວກໍຕອບ ໂອ້ ເວົ້າບໍ່ໄດ້ໃດ໋ ນົກມີຫູ ປະຕູມີຊ່ອງ ລະຫັດໜຶ່ງບໍ່ໃຫ້ເຖິງສອງ. ເຫັນບໍ່ ເພິ່ນຈັ່ງສອນເຮົາມາທຸກມື້ນີ້ໃດ໋ ຊິເວົ້າຊິຈາຢ່າໃຫ້ເບິ່ງເດີ ນົກມີຫູ ປະຕູມີຊ່ອງ ລະຫັດໜຶ່ງບໍ່ໃຫ້ເຖິງສອງ. ແຕ່ກະສູ້ຄາລົມຍິງບໍ່ໄດ້ ຜູ້ຍິງນີ້ເກັ່ງ ເກັ່ງຮອບດ້ານ ອອດອ້ອນຜົວ ອອດອ້ອນຜົວ. ຄັນບໍ່ບອກໃຫ້ຮູ້ຊິກັ້ນໃຈຕາຍດຽວນີ້ ຊິບໍ່ໄປນຳມື້ອື່ນເລີຍວ່າຊັ້ນ. ກໍບອກໃຫ້ຮູ້ຊິກັ້ນໃຈຕາຍດຽວນີ້ ໂອ້ ຢ້ານເມຍຕາຍ ເອົາ ບອກ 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 ວ່າຈັ່ງໃດ? ເອົາ ຕອນເຊົ້າລາສີຄົນກໍຢູ່ໜ້າ ຄັນຕື່ນມາ ຄັນບໍ່ລ້າງໜ້າລ້າງຕາກໍບໍ່ສົດບໍ່ຊື່ນ. ຄຳວ່າລາສີແປວ່າຄວາມຮຸ່ງເຮືອງ ຄວາມສົດຊື່ນ ຄວາມກະປີ້ກະເປົາ ຫຼືວ່າມີອໍຣານະ. ຕື່ນເຊົ້າມາຕ້ອງລ້າງໜ້າ ຄົນເຮົາຈັ່ງສົດຊື່ນ. ຕອນສວຍອາກາດຮ້ອນໆ ໄດ້ອາບນ້ຳ ທາແປ້ງ ລູບໜ້າເອິກນະ ກໍສົດຊື່ນ ລາສີກໍຢູ່ໜ້າເອິກ. ຕອນແລງກ່ອນເຂົ້ານອນ ມະນຸດບູຮານບໍ່ທັນມີເກີບໃສ່ເນາະ ຊິນອນມັນກໍລ້າງຕີນເພື່ອຄວາມສະອາດ. ລາສີຂອງຄົນຢູ່ທີ່ປາຍຕີນ ຕ້ອງໄດ້ລ້າງຕີນກ່ອນ ຈຶ່ງຄ່ອຍເຂົ້ານອນ. ອະທິບາຍລັກສະນະນີ້ ແຕ່ເນື້ອເລື່ອງເພິ່ນກໍອະທິບາຍລະອຽດກວ່ານີ້ ອາດຕະມາຍ້ອນເຂົ້າ. ຍາມເຊົ້າລາສີຄົນຢູ່ໜ້າ ຍາມສວຍຢູ່ໜ້າເອິກ ຍາມແລງຢູ່ຕີນ. ເມຍກໍເຂົ້າໃຈແລ້ວ ບໍ່ກັ້ນໃຈຕາຍດອກ ມື້ອື່ນໄປກໍໄປເນາະ ວ່າຊັ້ນໄດ໋. ບັດນີ້ເວົ້າດີນຳຜົວໄດ໋ ທຳອິດນະປິ່ນຂ້າງລົມໄດ໋ ເຮັດແຕ່ແງກແຕ່ແງກໃສ່ໄດ໋ ບາດເວົ້າຖືກຂໍ້ ຍໍຖືກປ້ອງ ທັງຍິ້ມທັງຫົວ. ຜູ້ຍິງເປັນຊັ້ນແທ້ບໍ່ພໍ່ອອກ? ອາດຕະມາຢູ່ນຳແຕ່ຍາທ່ານ ຍັງບໍ່ຮູ້ວ່າແມ່ອອກຊິເປັນຈັ່ງໃດ ເພາະວ່າເຫັນແມ່ອອກມາວັດຍິ້ມໝົດທຸກຄົນຫັ້ນນະ ແຕ່ວ່າຍາມຢູ່ເຮືອນແທ້ບໍ່ເຫັນ ພໍ່ອອກຫັ້ນຊິເຫັນເນາະ ອາດຕະມາບໍ່ເຫັນ ເພາະຢູ່ນຳແຕ່ຍາທ່ານເດ້. ທຳມະບານນອນຢູ່ເຫງົ້າໄມ້ ໄດ້ຍິນໄດ໋ບາດນີ້ນະ ໄດ້ຍິນ ເສັດແລ້ວ ກູບໍ່ຕາຍແລ້ວບາດນີ້ ວ່າຊັ້ນໄດ໋ບາດນີ້. ມີແຮງກັບບ້ານ ມີແຮງກັບບ້ານ. ຄັນກັບໄປຮອດບ້ານ ຄົບວັນຖ້ວນເຈັດ ຕື່ນເຊົ້າມາກໍແມ່ນວັນຖ້ວນເຈັດ. ກະບິນລະພົມກະເຫາະປິ້ງລົງມາແລ້ວ ມາເຫາະປິ້ງລົງມາ ມາຖາມບັນຫາກັນ ມາທົບທວນບັນຫາ. ທຳມະບານກະຕອບ ຕອບດັ່ງກ່າວ ຕອບ ຖ້າຕອບໄດ້ ທຳມະບານກະທວງເອົາຫົວ ທວງເອົາຫົວຂອງກະບິນລະພົມ. ບໍ່ ນົກຮຸ່ງສອງໂຕນັ້ນ ລະຫັດໜຶ່ງບໍ່ໃຫ້ເຖິງສອງ ນົກມີຫູປະຕູມີຊ່ອງ ເລີຍບໍ່ໄດ້ກິນທຳມະບານຊ້ຳ ເລີຍບໍ່ໄດ້ກິນຮອດທຳມະບານຊ້ຳ. ຄວາມລັບບາງອັນແມ່ອອກກະຢ່າສໍ້ພໍ່ອອກຫຼາຍ ພໍ່ອອກກະຢ່າສໍ້ແມ່ອອກຫຼາຍ ບາງເລື່ອງກະໄດ້ນະ ນຳລະກະແລ້ວ ເພາະວ່າລະຫັດໜຶ່ງບໍ່ໃຫ້ເຖິງສອງເດ້ ບໍ່ໄດ້ກິນຊ້ຳ ບໍ່ໄດ້ກິນເນື້ອທຳມະບານຊ້ຳ. ບາດນີ້ທຳມະບານກະທວງເອົາຫົວກະບິນລະພົມມາບູຊາ. ກະບິນລະພົມຈຳເປັນຕ້ອງໃຫ້ຕັດຫົວ ຕັດຄໍໃຫ້ຫົວຫຼຸດອອກຈາກບ່າ. ກ່ອນທີ່ຈະຕັດຫົວນັ້ນ ໄດ້ເອີ້ນລູກສາວ ເພິ່ນມີລູກສາວເຈັດນາງ ກາຍມາເປັນນາງສັງຂານປະຈຳ 7 ວັນນີ້ແຫຼະ ວັນທິດ ວັນຈັນ ວັນຄານ ວັນພຸດ ພະຫັດ ສຸກ ເສົານີ້ນະ ກາຍມາເປັນນາງສັງຂານປະຈຳວັນນີ້ແຫຼະ. ບອກລູກສາວທັງເຈັດວ່າ ຫົວຂອງພໍ່ນີ້ ຖ້າຫາກຕົກຖືກແຜ່ນດິນນີ້ ມັນຈະເກີດຟ້າແລ້ງ ສັບພະສັດທັງຫຼາຍຈະຕາຍໝົດ. ຖ້າປ່ອຍໃຫ້ລອຍຢູ່ເທິງອາກາດ ມັນຈະເກີດໄຟມາໄລກັນໄໝ້ໂລກ. ເພາະສະນັ້ນໃຫ້ລູກສາວນີ້ໃຫ້ເອົາໄຕຄຳມາຮັບເອົາໄວ້. ຄຳວ່າໄຕຄຳ ຄຳວ່າໄຕນີ້ພາສາລາວເຮົາເຊົາໃຊ້ແລ້ວເນາະ ດຽວນີ້ເນາະ ເຮົາເອີ້ນແຕ່ພາພານນີ້ແຫຼະ ຕັ້ງຂັນນ້ຳມົນຂັນບູຊາ ເຂົາເອີ້ນວ່າໄຕນີ້ນະ ເອີ້ນວ່າໄຕ. ວັດໄຕກໍຄືພະເຈົ້າໄຊຍະເສດຖາ ພະມະເຫສີ ເອົາຄຳມາຕີເປັນໄຕ ໄຕຄຳນີ້ສຳລັບໃສ່ເຄື່ອງບູຊາສັກກາລະ ກໍເອີ້ນວ່າວັດໄຕທີ່ມີໄຕຄຳ. ແຕ່ນັກປະຫວັດສາດບາງຄົນ ໄຕໝາຍເຖິງຫໍພະໄຕປິດົກ ຫຼື ຄຳພີ ອັນນັ້ນກໍຫາກແມ່ນ ແຕ່ວ່າຖືກແທ້ໆແມ່ນໄຕທີ່ໃສ່ເຄື່ອງສັກກາລະບູຊາ ເຮົາຈຶ່ງມີວັດໄຕນ້ອຍໄຕໃຫຍ່ນະ. ໃຫ້ເອົາໄຕຄຳນີ້ມາຮອງຮັບເອົາຫົວຂອງພໍ່ ແລ້ວແຫ່ອ້ອມເຂົາພະສຸເມນຫັ້ນສາມຮອບ. ເຂົາພະສຸເມນນີ້ກໍໝາຍເຖິງສະຫວັນຊັ້ນທຳອິດ ເຂົາພະສຸເມນ. ເມື່ອມີຄົນຕາຍແມ່ນບໍ່ ເຮົາເຮັດຫໍເພື່ອຈະສົ່ງສະການ ເອີ້ນວ່າພະເມນ ຫຼືວ່າເມລຸ ນີ້ແຫຼະ ຕົວນີ້ແຫຼະ ເຂົາພະສຸເມນ ຕົວນີ້ນີ້ເນາະ. ແລະໃຫ້ເອົາເຂົ້າໄປໄວ້ໃນຖ້ຳ ເອົາຫົວພໍ່ເຂົ້າໄປໄວ້ໃນຖ້ຳ. ທຸກປີໃດ ກາງເດືອນເມສານີ້ ໃຫ້ເອົາຫົວພໍ່ອອກມາແຫ່ສົງ ແລ້ວໃຫ້ເອົາເຂົ້າໄວ້ຄືນ ສັ່ງຈັ່ງຊີ້ ແລ້ວກະຕັດຫົວບູຊາທຳມະບານ. ຖືວ່າພະຍາພົມມີສີໜ້າ ຫົວຂາດແລ້ວ ຫົວຄໍຂາດແລ້ວ ທຳມະບານເປັນຜູ້ຊະນະ. ລູກສາວທັງເຈັດນາງນັ້ນກໍໄດ້ເອົາຫົວຂອງພໍ່ນັ້ນໃສ່ໄຕຄຳ ແລະແຫ່ອ້ອມເຂົາພະສຸເມນສາມຮອບ ແລ້ວກໍເອົາເຂົ້າໄປໄວ້ໃນຖ້ຳ ເອົາເຂົ້າໄວ້ໃນຖ້ຳ. ຮອດປີມາ ກາງລາສີເມດ ຄືເດືອນເມສາ ປັດຈຸບັນກໍຄືວັນທີ 14 ລູກສາວທັງເຈັດນາງນັ້ນຈະເອົາຫົວພໍ່ນັ້ນອອກມາສົງ ເອົາມາແຫ່. ຖ້າຖືກວັນທິດກໍແມ່ນນາງເທບທິດາທີໜຶ່ງ, ຈັນກໍສອງ ສາມ ສີ່ ຫ້າ ຫົກ ໄປຮອດວັນເສົານາງເທບທິດາທີເຈັດເນາະ. ໃຫ້ບໍ່ເວລາເຮັດປະຕິທິນເພິ່ນຈັ່ງເອົາວັນທິດຂຶ້ນກ່ອນຫັ້ນນະ. ລູກຫຼານຍຸກໃໝ່ເຂົາວ່າ ອາທິດໜຶ່ງເປັນຫຍັງບໍ່ນັບວັນຈັນ? ວັນເສົາອາທິດເປັນມື້ພັກທ້າຍສັບປະດາ. ບໍ່ແມ່ນ, ໃນສັບປະດານັບໜຶ່ງຄືວັນອາທິດນະ. ກໍເລີກດາວແຫຼະ ມີພະອາທິດກັບມີພະຈັນ ພະອາທິດກັບພະຈັນ ແລ້ວຈະຄ່ອຍດາວຕ່າງໆ ອັງຄານ ພຸດ ພະຫັດ ສຸກ ເສົານະ ເລີກດາວຕ່າງໆ. ຖືກແຕ່ລະປີຫັ້ນແມ່ນນາງເທບທິດາປະຈຳວັນນັ້ນ ນາງເທບທິດາປະຈຳວັນກໍຈະມີຍານພາຫະນະ ເຊິ່ງສັດເປັນຍານພາຫະນະເປັນຂອງຕົນເອງ ແລະ ປະດັບອາພອນເຄື່ອງຕ່າງກັນ ເອົາຫົວພໍ່ອອກມາສົງ. ເຮົາຈັ່ງມີປະເພນີແຫ່ນາງສັງຂານມາຈົນຮອດປັດຈຸບັນນີ້ ເອີ້ນວ່ານາງມະຫາສົງການ. ນອກຈາກນັ້ນທາງໂຫລາສາດເພິ່ນຍັງທຳນາຍໄປຕາມນັ້ນ ດ້ວຍການຕັ້ງຈຸລະສັງການນີ້ຂຶ້ນ ເພິ່ນທຳນາຍນາງສັງຂານລ່ວງແຕ່ລະວັນ ເພິ່ນຈະທຳນາຍຊະຕາບ້ານເມືອງອອກມາຕ່າງກັນ ແລະ ປະດັບອາພອນ ກິນອາຫານ ເພິ່ນຈະທຳນາຍໄປຕາມນັ້ນ. ປີໃດບ້ານເມືອງຈະອຸດົມສົມບູນບໍ່ ຫຼືວ່າຊິທຸກຍາກບໍ່ ຫຼືຊິແຫ້ງແລ້ງບໍ່ນະ. ປີນີ້ເຮົາໄປເບິ່ງປະຕິທິນລາວຄືນໃໝ່ ປະຕິທິນວັດໂພນພາວຫຼວງພະບາງ ເພິ່ນເຮັດມາ ເພິ່ນໃສ່ຄຳທຳນາຍນາງມະຫາສົງການຫັ້ນໜ້ອຍໜຶ່ງ. ຢາກຍາກເດ້ປີນີ້ ຢາກຍາກນີ້ ເສິກເສືອເໜືອໃຕ້ກຳລັງຂຶ້ນມາ. ມາເບິ່ງປະຕິທິນປີນີ້ ມາຄືຢາກຄິວຫຼາຍເຕີບເດ້ ຢາກຄິວຫຼາຍເຕີບ ທຸກຢ່າງຊິຍາກຊິຝືດເຄືອງ. ມັນກໍຍາກແລ້ວ ເຂົ້າແຖວຊື້ນ້ຳມັນນະ ຍາກແທ້ຍາກວ່າ ມັນເລີ່ມຍາກແລ້ວເດ້ ແລະອື່ນໆ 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 ສິ່ງທີ່ເຄີຍເວົ້າກໍຊິບໍ່ໄດ້ເວົ້າ ສິ່ງທີ່ເຄີຍໄດ້ຍິນກໍຊິບໍ່ໄດ້ຍິນນັ້ນນະ ມັນປ່ຽນແປງໄປໄດ໋. ສິ່ງທີ່ເຄີຍເວົ້າກໍຊິໃຫ້ເວົ້າຄວາມໃໝ່ ສິ່ງທີ່ເຄີຍໄດ້ຍິນອັນເກົ່າກໍຊິໄດ້ຍິນອັນໃໝ່ ໄປລັກສະນະນີ້ ທຸກຢ່າງມັນປ່ຽນ. ເພິ່ນທຳນາຍໄວ້ປີນີ້ກໍສົມຄວນເນາະ. ເພາະສະນັ້ນ ປີຈຸລະສັງກາດກັບນິທານສະໜັບສະໜູນເລື່ອງປີໃໝ່ສັງຂານນີ້ ມັນຮັບກັນ ສອງກໍລະນີນີ້ມາຮັບກັນ ເຮົາກໍເລີຍນັບຖືກາຍເປັນຮີດ ເປັນຈາຮີດ. ຄຳວ່າຮີດ ຫຼືວ່າຈາຮີດນີ້ ແປວ່າສິ່ງທີ່ທຸກຄົນຕ້ອງທຳ ຕ້ອງເຮັດ. ຖ້າບໍ່ເຮັດໄດ້ຜິດກົດໝາຍບໍ່? ບໍ່ຜິດ ແຕ່ວ່າຕ້ອງເຮັດ. ເຊັ່ນວ່າພໍ່ແມ່ມາຮ່ວມງານຈັ່ງຊີ້ ຕ້ອງແຕ່ງໂຕສຸພາບບຸລຸດແຕ່ງແບບນີ້ ສຸພາບສະຕີແຕ່ງແບບນີ້ ມີໃຜບັງຄັບບໍ່? ບໍ່ມີ ມັນເປັນຮີດ. ຄືສູ່ຂວັນປີໃໝ່ ຫຼືວ່າສູ່ຂວັນງານດອງຕ່າງໆ ບໍ່ເຮັດໄດ້ບໍ່? ໄດ້. ບໍ່ຜິດກົດໝາຍບໍ່? ບໍ່ຜິດ. ເອົາ ຄັນບໍ່ຜິດເປັນຫຍັງຕ້ອງເຮັດ? ມັນເປັນຮີດ ເປັນຈາຮີດ. ຄືຕຳໜັກຜ້າໄໝລາວຢູ່ຫໍຄຳ ເພິ່ນເຮັດຮີດສົມມາໃນສອງສາມມື້ຜ່ານມານີ້ ເຮັດປະເພນີຮີດສົມມານີ້ ກໍດີ ກໍດີ. ອັນນີ້ມັນເປັນຮີດ ບໍ່ມີໃຜບັງຄັບ ແຕ່ວ່າຕ້ອງເຮັດ ຕ້ອງເຮັດດ້ວຍຄວາມສະໝັກໃຈເນາະ. ອັນນີ້ແມ່ນປີໃໝ່ລາວໂດຍຫຍໍ້ ທີ່ເຮົາເອີ້ນວ່າບຸນຫົດນ້ຳ, ບຸນກຸດສົງການ, ບຸນສັງຂານປີໃໝ່ລາວໂດຍຫຍໍ້ເນາະ. ປ່ຽນຈຸລະສັງກາດເດີພໍ່ເດີແມ່ເດີ, ບໍ່ແມ່ນປ່ຽນພຸດທະສັງກາດໃດ໋. ຈຸລະສັງກາດ 1387 ວັນທີ 16 ເປັນ 88 ເປັນ 88. ຫາໄປອ່ານຈາລຶກໃນແທ່ນພະວັດສີສະເກດ ຫໍພະແກ້ວ ຈາລຶກຈຸລະສັງກາດທັງມ້ວນເລີຍ. ຈາລຶກພຸດທະສັງກາດ ຈຸລະສັງກາດ ຈສ ນີ້ທັງໝົດເລີຍເນາະ. ເອົາ ບັດນີ້ອາດຕະມາຈະກ້າວເຂົ້າສູ່ປີໃໝ່ອີກແບບໜຶ່ງທີ່ເຮົາສະຫຼອງແບບເປັນບຸນແທ້ໆເລີຍ, ບໍ່ມີຮີດທາງອື່ນມາປົນ, ນັ້ນກໍຄືສະຫຼອງພຸດທະສັງກາດ ຄື ພ.ສ. ພ.ສ. ນັບເລີ່ມໜຶ່ງ ວັນອົງສົມເດັດພະສຳມາສຳພຸດທະເຈົ້າສະເດັດດັບຂັນທະປະລິນິບພານ ຄືມື້ເພັງເດືອນ 6. ພໍຮອດມື້ເພັງເດືອນ 6 ມາຄົບ ແປວ່າຜ່ານໄປ 1 ປີ, ມື້ເພັງເດືອນ 6 ມາຄົບ ຜ່ານໄປ 1 ປີ ແມ່ນປ່ຽນ ພ.ສ. ຫຼື ພຸດທະສັງກາດ. ເຮົາເອົາບຸນວິສາຂະບູຊາ ເປັນວັນຂອງພະພຸດທະເຈົ້າ ຄືວັນປະສູດ, ວັນຕັດສະຮູ້ ແລະ ວັນສະເດັດດັບຂັນທະປະລິນິບພານ ຖືວ່າເປັນວັນສຳຄັນສຸດທາງພະພຸດທະສາສະໜາ ແມ່ນປ່ຽນ ພ.ສ. ປ່ຽນ ພ.ສ. ນີ້ບໍ່ໄດ້ມ່ວນຫຼາຍ ກໍເລີຍບໍ່ຄ່ອຍດັງ. ພໍຈະປ່ຽນ ພ.ສ. ຊວນແຕ່ແມ່ອອກຕັກບາດ, ພໍ່ອອກຕັກບາດ, ຈຳສິນ, ຟັງເທດ, ບໍ່ໄດ້ຟ້ອນລຳວົງ ກໍເລີຍບໍ່ຄ່ອຍດັງ, ບໍ່ຄ່ອຍດັງ. ຄັນແມ່ນໄດ້ຟ້ອນລຳວົງລາວແດ່ນີ້ກໍຊິດັງໄປກວ່ານີ້. ແຕ່ວ່າເຮົາກໍປະຕິບັດມາແຕ່ບູຮານ. ແລ້ວດຽວນີ້ຄົນລາວເຮົານີ້ສັບສົນໜ້ອຍໜຶ່ງ, ສັບສົນຍ້ອນປະເທດເພື່ອນບ້ານເພິ່ນ. ປະເທດເພື່ອນບ້ານເພິ່ນນີ້ປ່ຽນປີໃໝ່ກັບໄປກັບມາຫຼາຍຄັ້ງຫຼາຍຫົນ, ຈົນໃນທີ່ສຸດເພິ່ນມາຕົກລົງກັນວ່າ ເອົ້າ ລັດຖະການໃຫ້ເຮົາໃຊ້ ພ.ສ. ຈຸດດີຂອງເພິ່ນ ເພິ່ນໃຊ້ ພ.ສ. ແຕ່ວ່າຈຸດອ່ອນຂອງເພິ່ນ ພ.ສ. ນັ້ນເພິ່ນໄປປ່ຽນພ້ອມ ຄ.ສ. ເອົາປ່ຽນພ້ອມຄຣິສຕະສັງກາດເລີຍ, ທັງໆທີ່ຍັງເວລາອີກ 5 ເດືອນຈະຮອດມື້ປ່ຽນ, ແຕ່ເພິ່ນປ່ຽນກ່ອນ, ເພິ່ນປ່ຽນກ່ອນ. ເພາະສະນັ້ນປີໃໝ່ສາກົນລູກຫຼານລະເຂົ້າໃຈວ່າປ່ຽນ ພ.ສ. ແມ້ກະທັ່ງຮອດປີໃໝ່ສັງຂານລາວນີ້ກໍເຂົ້າໃຈວ່າປ່ຽນ ພ.ສ. ອັນແທ້ທີ່ຈິງບໍ່ແມ່ນ. ການອວຍພອນຂອງການນຳແຕ່ລະຂັ້ນ ເພິ່ນກໍໃສ່ ພ.ສ. ແມ່ນແທ້ ຂໍຝາກເຖິງກະຊວງວັດທະນະທຳ, ພະແນກວັດທະນະທຳນີ້ ຄວນຄົ້ນຄວ້າ ແລະ ຄວນຮ່າງເອກະສານນີ້ໃຫ້ເພິ່ນໃໝ່, ການທີ່ເພິ່ນຈະອວຍພອນ. ອັນບໍ່ໄດ້ຕຳໜິຜູ້ເວົ້າໃດ, ຕຳໜິຜູ້ທີ່ຮັບຜິດຊອບຜິດ, ຕຳໜິຜູ້ຮັບຜິດຊອບຜິດ. ຕ້ອງໄດ້ເບິ່ງໃໝ່ວ່າອັນໃດຖືກ, ອັນໃດບໍ່ຖືກເນາະ. ລາວເຮົາກັບປະເທດເພື່ອນບ້ານນີ້ ທຸກຢ່າງຄ້າຍຄືກັນ, ແຕ່ວ່າມີຈຸດພິເສດທີ່ແຕກຕ່າງກັນຢູ່ໃນຫັ້ນນະ. ອັນນີ້ຂໍໃຫ້ນິຍາມຄວາມໝາຍຄຳວ່າປີໃໝ່ແບບລາວເດີມ, ແບບບຸນປີໃໝ່ສັງຂານ ແລະກະປີໃໝ່ ພ.ສ. ພຸດທະສັງກາດ ຄືເປັນວັນຂອງທາງພຸດທະສາສະໜາ ໃຫ້ອອກຕົນຍາດໂຍມ, ໃຫ້ພໍ່ໃຫ້ແມ່ໄດ້ເຂົ້າໃຈໂດຍສັງເຂບ. ອັນແທ້ທີ່ຈິງເລື່ອງລາວກະລະອຽດ ລະອຽດ ແລະກະໜ້າສຶກສາ ໜ້າຮຽນຮູ້ຫຼາຍກ່ຽວກັບຈຸລະສັງກາດ, ແຕ່ເນື່ອງດ້ວຍວ່າເວລາຈຳກັດ ອາດຕະມາກະໄດ້ໃຊ້ເວລາເກີນແລ້ວ ເກີນເວລາ. ກ່ອນທີ່ຈະຈົບນີ້ຂໍຕື່ມໜ້ອຍໜຶ່ງ ເພາະວ່າໂຍມແມ່ແສງມະນີ ວິຍະເກດ ເພິ່ນຂໍເປັນກໍລະນີພິເສດກ່ຽວກັບທຽນວຽນຫົວ. ອັນນີ້ກະແມ່ນຮີດຄືກັນ ແມ່ນຮີດຄືກັນ. ທ ທຽນວຽນຫົວນີ້ເອົາຈັ່ງຊີ້ ແຕ່ດັ້ງເດີມແທ້ໆນະ ເຮົາດຳລົງຊີວິດຕິດພັນກັບທຳມະຊາດ. ປະເພນີສູດລົດນ້ຳນີ້ແມ່ນເປັນການປະຍຸກໃຊ້ຮີດຄອງເກົ່າບວກເຂົ້າກັບພຸດທະສາສະໜາ. ເພາະວ່າເມື່ອເຮົານັບຖືພຸດທະສາສະໜາແລ້ວ ເຮົາມີຄວາມເຊື່ອໝັ້ນວ່າບຸກຄົນທີ່ບໍລິສຸດທີ່ສຸດຄືພະສົງ. ເພິ່ນກໍເລີຍນິມົນພະສົງສູດພະປະລິດ ຄືພະເດດພະຄຸນຍາທ່ານໃຫຍ່ພາສູດໄປເມື່ອກີ້ນີ້. ສູດພະປະລິດ ເພິ່ນມີນ້ຳມົນ. ນ້ຳມົນຄັນບໍ່ມີທຽນພິທີກໍຄືບໍ່ຂັງ, ບໍ່ມີໄດ້ບໍ່ກະໄດ້, ແຕ່ວ່າບໍ່ຂັງບໍ່ຂັດໃຈ. ນັກປາດອາຈານຜູ້ເປັນສາລະວັດ ຄືພໍ່ອອກນີ້ເປັນຜູ້ນຳພິທີ. ເອົາທຽນມາໃສ່ຈັກເຫຼັ້ມນີ້ດູ, ເອົາຍາວປານໃດອີ່ພໍ່? ເພິ່ນກໍຄຶດແລ້ວບັດນີ້ ເຮັດຈັ່ງໃດໃຫ້ເຂົາດີໃຈໄດ້ງານ ເອົາວຽນຫົວເຈົ້າຫັ້ນແຫຼະວ່າຊັ້ນ, ເອົາຮອບຫົວມາໃສ່ໄດ້ບູຊາ. ດົນໄປດົນມາ ເພາະວ່າໜ້ອຍໂພດ, ຢາກໄດ້ຈັກສາມເຫຼັ້ມ ຊິເຮັດຈັ່ງໃດ? ເອົາວຽນຫົວຄາດສອກຄາດຄີງ, ແທ້ທີ່ຈິງຍາວເທົ່າກັນ, ບໍ່ເຊື່ອແທກໂລດ. ວຽນຫົວສອກຄີງຍາວເທົ່າກັນ, ຍາວເທົ່າກັນ. ເອົາມາໃສ່ສາມເຫຼັ້ມ ມາໃຕ້ທຽນພິທີ. ບັດນີ້ເຮົາມີການຕໍ່ຍອດ, ເວລາຜ່ານມາເຮົາມີການຕໍ່ຍອດ. ແລ້ວບໍ່ແມ່ນແທກຕັ້ງແຕ່ເຈົ້າຂອງພິທີແລ້ວເດ້ບັດນີ້, ລູກກະແທກ, ຫຼານກະແທກ, ພີ່ນ້ອງມາກະແທກ, ເຮັດບຸນເຮືອນນະ. ລາງເທື່ອຄົນທ່ຽວທາງກໍຍັງເອີ້ນເຂົ້າມາແທກທຽນນຳເພິ່ນ. ມັນລະຫຼາຍເກີນ, ມັນຫຼາຍເກີນ, ຫຼາຍເກີນ. ບັດນີ້ຄູບາອາຈານບາງອົງ ເພື່ອຢາກໃຊ້ນະໂຍບາຍຕັດລົງບໍ່ໃຫ້ມັນຫຼາຍຫັ້ນນະ, ເອົາເຫຼັ້ມດຽວກໍໄດ້ ພໍ່ແມ່ອອກເອີຍ, ນັບອາຍຸໃສ່ເດີນະ, ຍັງໃຫ້ດີໃຈຢູ່ໃດ໋. ເອົາເທົ່າໃດຫັ້ນນະ? ອາຍຸພໍ່ອອກ 80 ແລ້ວ, ເຮົາຢິກ 81 ເດີ. ໂດຍ ຢິກໄປຢິກມາ ນັບບໍ່ຮອດ 80 ຈັກເທື່ອ. ບັດນີ້ວົນໄປວົນມາ ວົນມາວົນໄປ ມັນຫຼົງ, ມັນຫຼົງ. ກໍຢ່າເອົາສາມເສັ້ນນີ້ແຫຼະ ວ່າຊັ້ນ. ລາງຄົນກໍນັບຮອດເກັ່ງຢູ່, ລາງຄົນນັ້ນ 85 ນັບໄປນັບໄປ ໃກ້ຊິຮອດ ໝູ່ມາຄວັກຂ້າງ, ເອົາຮອດໃສແລ້ວບັດນີ້? ມີຄົນມາຄວັກຢູ່ເລື້ອຍ. ແລະທຽນນີ້ກໍເລີຍຫຼາຍ ຫຼາຍແລ້ວ. ບັດນີ້ທຽນນີ້ມັນບໍ່ແມ່ນເຜິ້ງບໍລິສຸດຄືແຕ່ພໍ່ແຕ່ແມ່ໃດ໋, ມັນເປັນກາກນ້ຳມັນປະສົມໄຂສັດ, ຈູດຂຶ້ນຄວັນດຳ PM 2.5 ເປັນອັນຕະລາຍຕໍ່ປອດອັນດັບໜຶ່ງ. ບໍ່ແມ່ນປະຕິເສດເດີ, ເວົ້າຕາມຫຼັກວິທະຍາສາດ. ແລ້ວບັດນີ້ເຮືອນເຮົາປັດຈຸບັນນີ້ ເປັນເຮືອນປິດ ເປີດແອ ບໍ່ໄປໃສ. ບໍ່ຄືແຕ່ກີ້ເນາະ, ແຕ່ກີ້ເຮືອນເຮົາມັນເຮືອນໂລ່ງ, ໄຕ້ເທົ່າໃດກໍໄຕ້, ມັນກໍໄປຕາມທຳມະຊາດ. ແຕ່ວ່າເຮືອນຍຸກນີ້ຊິໄຕ້ຂຶ້ນເທົ່າໃດ ເຮົາກໍຕ້ອງຫາຍໃຈສູບເຂົ້າມາຫາປອດເຮົາເອງ, ເພາະວ່າເຮືອນປິດ ເປີດແອ. ເພາະສະນັ້ນ ໂຕນີ້ໃຫ້ນິຍາມຂໍ້ສັງເກດເນາະ ແມ່ແສງມະນີເນາະ, ເອົາຫຍໍ້ໆ. ແທ້ທີ່ຈິງ ຄັນເພິ່ນມີເວລາກໍຢາກເອົາລະອຽດຫຼາຍກວ່ານີ້, ແຕ່ກໍຢາກສະຫຼຸບວ່າເຮັດບຸນຢູ່ໃສ ຢ່າສູ່ແທກຫຼາຍໆ, ແທກແຕ່ເຈົ້າຂອງເຮືອນກໍພໍແລ້ວ. ທຽນກໍເບິ່ງເພິ່ງເອົາດີໄດ໋, ໂຕອ່ອນໆ ນຸ້ມໆ ຫັ້ນແມະ, ແຮ່ງສານພິດອັນດັບໜຶ່ງ. ຈູດຫຼາຍມັນອັນຕະລາຍ, ຄັນບໍ່ຈູດພັດບໍ່ດີໃຈ, ດີໃຈຫຼາຍໆ ພັດອັນຕະລາຍຫຼາຍ, ດີໃຈໜ້ອຍອັນຕະລາຍໜ້ອຍ. ຊິເອົາໃດກໍເອົາ, ເລືອກເອົາ, ແລ້ວແຕ່ຜູ້ມັກເນາະ. ສາທຸ. ເອົາ ທ້າຍທີ່ສຸດນີ້ ຂໍນ້ອມເອົາຄຸນພະສີລັດຕະນະໄຕ ຄືຄຸນພະພຸດ ຄຸນພະທຳ ຄຸນພະສົງ, ບຸນກຸສົນທີ່ທ່ານຕັ້ງໃຈກະທຳດີແລ້ວນີ້ ຈົ່ງເປັນຕະບະ ເປັນເດຊະ ເປັນພະລະວະປັດໄຈ ຄ້ຳຊູຍູ້ໜູນພໍ່ອອກແມ່ອອກທຸກທ່ານ. ປີໃໝ່ນີ້ຂໍໃຫ້ທຸກທ່ານມີສຸຂະພາບພະລານາໄມສົມບູນແຂງແຮງຕະຫຼອດໄປ, ຂໍໃຫ້ມີຄວາມສຸກກາຍສຸກໃຈ, ມີຈິດໃຈເປັນສຳມາທິດຖິ ໃຫ້ມົນທຸກເຖິງສຸກທຸກທ່ານທຸກຄົນເທີ້ນ. ສາທຸ.